ະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການທຳກິນຢູ່ຖິ່ນລາວ. ເຊັ່ນເຄີຍ ພົບກັບຂ້າພະເຈົ້າ ສຸລິຍັນ ຍານະວົງ ຫຼືວ່າກີນ້ອຍ ໄອ້ໜຸ່ມໜ້າໃສ ໃຈດີໆ ຊິໄດ້ຮັບໜ້າທີ່ດຳເນີນລາຍການເປັນປະຈຳ ເປັນປະຈຳ. ກໍເຊັ່ນເຄີຍ ພົບກັບຂ້າພະເຈົ້າເທື່ອໃດກໍມີເລື່ອງລາວທີ່ດີໆ ກ່ຽວກັບການທຳມາຫາກິນຂອງພໍ່ແມ່ພີ່ນ້ອງປະຊາຊົນຊາວລາວ, ບໍ່ວ່າພາກເໜືອ ພາກໃຕ້ ພາກກາງ ຢູ່ໃສກໍແລ້ວແຕ່ເນາະ, ກີນ້ອຍຈະນຳສະເໜີການປູກຝັງລ້ຽງສັດມາໃຫ້ມິດຮັກໃນລາຍການໄດ້ຮູ້ ໄດ້ເບິ່ງ ໄດ້ສຶກສານຳກັນເນາະ. ຫຼາຍໆອາທິດທີ່ຜ່ານມາ, ຫຼາຍໆຕອນທີ່ຜ່ານມາ, ກີນ້ອຍກໍໄດ້ຫຍິບຍົກຕົວຢ່າງ ຫຼືວ່າຫຍິບຍົກອາຊີບຂອງແຕ່ລະທ່ານ ແຕ່ລະບຸກຄົນມາໃຫ້ມິດຮັກໃນລາຍການໄດ້ເບິ່ງໄດ້ຊົມກັນ, ບໍ່ວ່າຈະເປັນການປູກຜັກບົ່ວ ຫຼືວ່າປູກໜໍ່ແຍ້ ຫຼືວ່າຈະປູກຕົ້ນໄມ້ເກດສະໜາ ຫຼືວ່າຈະລ້ຽງສັດເພາະພັນປາຕ່າງໆ ແລະ ອາທິດຜ່ານມາເມື່ອກີ້ນີ້ກໍເປັນການປູກໝາກເລັ່ນກັນແລ້ວ. ຫວັງວ່າມິດຮັກໃນລາຍການທຸກຄົນທຸກທ່ານ ແລະ ທຸກຄອບຄົວ, ບາງເທື່ອບາງທ່ານບໍ່ມີອາຊີບ ກໍໄດ້ເບິ່ງລາຍການກີນ້ອຍໄປແລ້ວ, ກໍບາງເທື່ອກໍໄດ້ໄປທົດລອງປູກເບິ່ງ, ບາງເທື່ອເວົ້າໄປບໍ່ຊ່າງເນາະ, ມີອາຊີບທີ່ດີ ແລະ ມີລາຍໄດ້ລາຍຮັບທີ່ດີ, ຍຶດອາຊີບນີ້ເລີຍກໍດີ ກໍໄດ້ເປັນໄດ້ເນາະ. ອາຊີບຊາວໄຮ່ຊາວຮົ້ວຊາວສວນ ໃຜວ່າບໍ່ດີ, ດີແນ່ນອນ, ເພາະວ່າມີຜົນກຳໄລນີ້ທີ່ວ່າພໍສົມຄວນພຸ້ນແຫຼະເນາະ. ບໍ່ວ່າຈະປູກໄວ້ຄົວເຮືອນ, ປູກໄວ້ກິນ, ບໍ່ວ່າຈະປູກໄວ້ຂາຍ, ດີເບິດທຸກສິ່ງຢ່າງເນາະ. ເອົາລະ, ຕອນນີ້ກີນ້ອຍກໍຈະພາທ່ານຜູ້ຊົມມາຮູ້ຈັກກັບພໍ່ລຸງສີທັດ ເຊິ່ງເພິ່ນເປັນຫົວໜ້າຊາວກຸ່ມຜະລິດກະສິກຳອິນຊີ. ເພິ່ນໃຊ້ຝຸ່ນ ຫຼືວ່າໃຊ້ປຸ໋ຍແບບຊີວະພາບຂອງພວກເຮົາແຫຼະ, ເຮັດດ້ວຍຂີ້ເປັດ ຂີ້ງົວ ຂີ້ໄກ່ ໃສ່ຜັກ ໃສ່ໝາກໄມ້ກິນໝາກຂອງເພິ່ນ. ແຕ່ວ່າມື້ນີ້ເພິ່ນຈະໃຫ້ສອນກີນ້ອຍວ່າປູກໝາກໄມ້ກິນໝາກ. ໝາກໄມ້ກິນໝາກຊະນິດນີ້ ຕອນດິບກະແຊບ ຕອນສຸກກະແຊບຕົວະ. ແຕ່ວ່າຈະເປັນໝາກໄມ້ຫຍັງນັ້ນ ກີນ້ອຍກໍຈະບໍ່ບອກກັນເທື່ອ, ໃຫ້ທ່ານຜູ້ຊົມໄປເບິ່ງເອງ. ຖ້າເບິ່ງແລ້ວກໍ ໂອ້ ນີ້ບໍ ນັ້ນແຫຼະ. ເອົາລະ, ຕອນນີ້ນຳກີນ້ອຍມາເລີຍ ຊິພາທ່ານຜູ້ຊົມໄປຮູ້ຈັກກັບພໍ່ລຸງສີທັດນຳກັນ. ເອົ້າ ຫຳ ເຮັດຫຍັງຢູ່ຄືເທິງຫັ້ນ? ຂຶ້ນຫຼິ້ນ. ຮູ້ຈັກພໍ່ລຸງສີທັດບໍ່? ຮູ້ແທ້, ພໍ່ຂ້ອຍນະ. ໂອ້ຍ ພໍ່ເຈົ້າບໍ? ເພິ່ນຢູ່ໃສລະຫຳ? ລ້ຽງຄວາຍພຸ້ນນະ. ລ້ຽງຄວາຍພຸ້ນ, ຢູ່ໄກບໍ່ລະບັດນີ້? ບໍ່. ພາອ້າຍໄປໄດ້ບໍ່? ໄດ້. ໃສ ຫຳຢູ່ໃສ? ໃສ? ຫັ້ນຫວາ? ເຈົ້າຊິໄປໃສບັດນີ້? ໄປເມືອ ໄປຄົນດຽວ. ສະບາຍດີລຸງ. ສະບາຍດີ. ໂອ້ ສະບາຍດີ. ພໍ່ລຸງເຮັດຫຍັງຢູ່ນີ້ນີ້? ໂອ້ຍ ເອົາງົວລົງມາລ່ຳກິນຫຍ້າ ກໍເລີຍຖາງຫຍ້າໝາກຫຸ່ງນີ້ແຫຼະ. ໂອ້ໂຫ ເຮົາພໍດີກີນ້ອຍວ່າຈະມາຫາລຸງແຫຼະມື້ນີ້ນະ ວ່າຊິມາລົມມາເວົ້າມາຈາກັບລຸງນີ້ ກ່ຽວກັບວິທີການປູກໝາກຫຸ່ງນີ້ແຫຼະ. ເຈົ້າ ຢາກໃຫ້ພໍ່ລຸງນີ້ສອນວ່າປູກໝາກຫຸ່ງນີ້ແນວໃດນີ້ນະ. ເຈົ້າ ເຈົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ຍິນດີຕ້ອນຮັບ. ໂອ້ຍ ເຈົ້າ ຈັ່ງຊັ້ນກໍ ເຈົ້າ ຄັກເລີຍຕົວະ. ເຈົ້າ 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 ວ່າຊັ້ນໄປຊອກຫາບ່ອນນັ່ງລົມເຢັນໆ ເຈົ້າ ເນາະລຸງເນາະ. ໄປຊອກຫານັ່ງພຸ້ນແຫຼະ ຮົ່ມກ້ອງຕົ້ນໄມ້ພຸ້ນແຫຼະ. ເຈົ້າ ໄປ ເຈົ້າ. ໂອ້ ນີ້ຕົວະສວນໝາກຫຸ່ງຂອງພໍ່ລຸງນະ. ເຈົ້າ ແມ່ນແລ້ວນີ້ນະ ໂຕນີ້ປູກກ່ອນເດ້ ໂຕນີ້ນະ. ໂອ້ ໝາກກໍປາ ບໍ່ພໍໝູ່ແດ່ ມີແຕ່ໜ່ວຍໃຫຍ່ ໆ. ເຈົ້າ ໂອ້ ມັນໜັກມີໝາກຫຸ່ງຍາວຫຸ່ງປ້ອມແດ່ປົນກັນ. ເຈົ້າ ປູກໄດ້ດົນປານໃດແລ້ວລຸງ ຈຶ່ງມີໝາກຫຼາຍໆ ຄືຈັ່ງຊີ້? ອັນນີ້ຂ້າພະເຈົ້າເອງປູກແຕ່ເດືອນ 2 ສາກົນພຸ້ນນະ. ເດືອນ 2 ສາກົນ. ເປັນເດືອນ 3 ບ້ານເຮົາ. ກໍມັນຊິໝາກດົນແດ່ມັນ. ຄືວິທີປູກກາຍບົວລະບັດຮັກສານີ້ຍາກບໍ່? ຄືວ່າ ປ້າ ເຫັນໝາກຫຸ່ງຂອງລຸງນີ້ ຄືວ່າຂຽວອຸ່ນຕົ້ນ ໜ່ວຍບັກໃຫຍ່ ຄືຍັງໄງ ຄືຕ້ອງບົວລະບັດຮັກສາ ຄືພໍ່ລຸງທີ່ສົມຄວນນະຮັກສາ. ເຈົ້າ ໃຫ້ມັນໃຫຍ່ຈັ່ງຊີ້. ເລື່ອງການບົວລະບັດຮັກສານີ້ກະຍາກຢູ່ ວ່າຍາກກໍໄດ້ ຄັນວ່າງ່າຍກໍງ່າຍ. ງ່າຍກໍງ່າຍ ກໍບໍ່ມີບັນຫາປານໃດ ພໍຫຍຸ້ງຍາກທີ່ເຮົາເຮັດບໍ່ໄດ້ດອກເນາະ. ມັນກໍພຽງແຕ່ເຮົາໃຫ້ນ້ຳມັນພຽງພໍ ກັບຝຸ່ນພຽງພໍ ແລ້ວກໍບໍ່ໃຫ້ຫຍ້າໃຫ້ເຄືອກ່ຽວມັນ ກໍຖືວ່າໄດ້ລະ. ຄືໝາກຫຸ່ງນີ້ຢ້ານຫຍັງ? ຢ້ານຫຍ້າ ຢ້ານເຄືອກ່ຽວ. ເຈົ້າ ແມ່ນລະ ຢ້ານເຄືອກ່ຽວ ຈຸດພິເສດຂອງມັນ ຄັນເຄືອກ່ຽວແລ້ວມັນເຮັດໃຫ້ຍອດມັນບໍ່ຂະຫຍາຍຕົວ ແລ້ວກໍໃບກໍບໍ່ແຕກອອກ ຮັບແສງແດດໄດ້ນະ. ນັ້ນດອກ. ຫຍ້ານີ້ທຳມະດານີ້ກໍບໍ່ເປັນຫຍັງ. ບໍ່ເປັນຫຍັງ. ເຈົ້າ ແຕ່ວ່າຄັນຖາງໄດ້ກໍດີ. ເຈົ້າ ຄັນຖາງໄດ້ກໍດີແຫຼະ. ເຈົ້າ ເຈົ້າ. ຄັນຖາງໄດ້ກໍດີ. ເຈົ້າ ບໍ່ເປັນຫຍັງ ແຕ່ວ່າຖາງໄດ້ກໍດີເນາະ. ເຈົ້າ ເຈົ້າ ເຈົ້າ. ໃຫ້ມັນສະອາດ. ແຕ່ວ່າຄືສວນລຸງນີ້ກໍຫຼາຍໆ ມີຈັກຕົ້ນນີ້ລຸງ? ໂອ້ ທັງໝົດນີ້ຂ້າພະເຈົ້າລົງທຳອິດນີ້ແມ່ນ ຫ້ວຍ ເຮັກຕາໜຶ່ງເນາະ ມີຢູ່ 1500 ຕົ້ນນະ ຂ້າພະເຈົ້າລົງ. ມີ 1500 ຕົ້ນ. ເຈົ້າ ເຈົ້າ ລຸງລົງ 1500 ຕົ້ນ. 1500 ຕົ້ນ ລະຄືລຸງເກັບແຕ່ລະເທື່ອນີ້ ຜົນການເກັບກ່ຽວຂອງລຸງນີ້ ປູກມາເນາະ ແຕ່ເດືອນ 2 ສາກົນຈົນຮອດເດືອນນີ້ ເດືອນນີ້ກໍຖືກເດືອນ 10 11 ແລ້ວເດ້. ລຸງປູກແມ່ນຊົ່ວຊິໄດ້ເກັບນີ້ຈັກເດືອນຈັ່ງຊິໄດ້ເກັບ? ໂອ້ ລຸງປູກນີ້ເດີ ປົກກະຕິແທ້ນີ້ມັນ 7 ເດືອນ. 7 ເດືອນ. ເຈົ້າ ໄດ້ຮັບຜົນໄດ໋. ແລະລຸງ ດຽວນີ້ລຸງເລີ່ມເກັບແລ້ວຫວາ? ເຈົ້າ ແມ່ນແລ້ວ. ເລີ່ມເກັບແລ້ວ. ເກັບແຕ່ລະເທື່ອນີ້ໄດ້ຫຼາຍປານໃດ? ເກັບແຕ່ລະເທື່ອນີ້ ຂ້າພະເຈົ້າເກັບທຳອິດນີ້ກໍໄດ້ 5-6 ໝື່ນໜຶ່ງ ບາດດຽວນີ້ ໂອ້ ໄດ້ເປັນ 20 ໝື່ນ ຫາ 30 ໝື່ນແລ້ວໄດ໋ ດຽວນີ້ນະ. ໝື່ນກິໂລ ຄືໝື່ນເງິນ? ໝື່ນກິໂລນີ້ດອກ. ບາດນີ້ເປັນລາຄາເງິນນີ້? ເປັນລາຄາເງິນນີ້ ເບື້ອງຕົ້ນຂ້າພະເຈົ້າສົ່ງເພິ່ນນັ້ນກະ ໝື່ນໜຶ່ງ 60 ພັນ. 60 ພັນ. ດຽວນີ້ກະຫຼຸດລົງມາແລ້ວ ໝື່ນໜຶ່ງ 40. ຄືຜູ້ລຸງປູກໝາກຫຸ່ງນີ້ນະ ໃຊ້ຫຍັງຊິວ່າຫຼໍ່ລ້ຽງໃຫ້ມັນງາມຄືຈັ່ງຊີ້? ເຈົ້າ ເຈົ້າ. ຂ້າພະເຈົ້າເອງບໍ່ໄດ້ໃສ່ປຸ໋ຍເຄມີຫຍັງດອກ ກ່ຽວກັບໝາກຫຸ່ງເຮົານີ້ເປັນໝາກຫຸ່ງປອດສານພິດ. ຂ້າພະເຈົ້າໃສ່ຝຸ່ນບົ່ມ ເພາະວ່າຂ້າພະເຈົ້າກໍໄດ້ໄປຜ່ານຝຶກອົບຮົມນຳພວກອັນໂຄງການປອດສານພິດນີ້ນະ. ຝຸ່ນບົ່ມ ຝຸ່ນປຸ໋ຍອິນຊີ ຝຸ່ນຊີວະພາບເຮົານີ້ຫວາ? ເຈົ້າ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ໂອ້ ກໍສະແດງວ່າລຸງນີ້ເປັນຢູ່ໃນກຸ່ມຊາວສວນຜະລິດກະສິກຳອິນຊີ. ເຈົ້າ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ໂອ້ ຂ້າພະເຈົ້າເອງ. ຄືລຸງ ອັນ ຄືບັກຫຸ່ງເຮົານີ້ມີຈັກພັນ ມີຈັກຊະນິດ ມີຫຼາຍພັນບໍ່ບັກຫຸ່ງ? ໂອ້ ເວົ້າເລື່ອງພັນນີ້ກໍຫຼາຍພັນແທ້ໄດ໋ເນາະ ບັກຫຸ່ງນີ້. ພັນນີ້ ພັນທຳອິດນີ້ແມ່ນພັນບ້ານເຮົານີ້ນະ ພັນພື້ນບ້ານເຮົາ ໜ່ວຍປ້ອມໆ ດອກບໍ່ໃຫຍ່ ອັນນີ້ ໜ່ວຍປ້ອມໆ. ຄືຕົ້ນນັ້ນນະ ເຫັນບໍ່? ໂອ້ ໜ່ວຍປ້ອມໆຂະໜາດນັ້ນ. ປ້ອມ ເຈົ້າ. ອັນນັ້ນເປັນພັນບ້ານ ພື້ນບ້ານເຮົາ. ພື້ນບ້ານເຮົາອັນນັ້ນນະ ບໍ່ໃຫຍ່ບໍ່ຍາວອີກ. ເພິ່ນເອີ້ນພັນແນວໃດ? ເອີ້ນວ່າພັນພື້ນເມືອງເຮົານີ້ແຫຼະ. ພັນພື້ນເມືອງ. ເຈົ້າ ເຈົ້າ. ແລະອີກພັນໜຶ່ງເດ? ອີກພັນໜຶ່ງແຫຼະ ພັນໜ່ວຍຍາວ. ໜ່ວຍຍາວ. ນີ້ຄືຕາເຫັນນີ້ແຫຼະ. ອັນນີ້ໜ່ວຍຍາວ ແຕ່ໃຫຍ່ເນາະ ໜ່ວຍຍາວ. ໃຫຍ່ຍາວ ເຈົ້າ. ແລະມີອີກຈັກພັນ? ແລະໂຕພັນໂຕທີສາມ ມັນມີສາມພັນນະ ຕາມຂ້າພະເຈົ້າເຮັດມາຕົວຈິງນີ້. ພັນທີສາມມັນໜ່ວຍປ້ອມຢູ່ ໃຫຍ່ ໃຫຍ່ໃດ໋. ໃຫຍ່ ໜ່ວຍປ້ອມໃຫຍ່. ໂອ້ ໜ່ວຍໜຶ່ງ 3 ໂລກໍມີ. ໂອ້ 3 ໂລກໍມີ. ແບບວ່າປ້ອມຊິຫັກໃຫຍ່ເລີຍ. ເຈົ້າ ເຈົ້າ. ແຕ່ວ່າໜ່ວຍປ້ອມແບບພື້ນເມືອງເຮົາຈະເປັນໜ່ວຍປ້ອມແບບນ້ອຍໆ ນ້ອຍໆ ນ້ອຍໆ. ເຈົ້າ. ບາດນີ້ໜ່ວຍປ້ອມແບບພັນໃຫຍ່ຈະໃຫຍ່ ປ້ອມແຕ່ໃຫຍ່. ເຈົ້າ ໃຫຍ່. ແລ້ວກໍມີໜ່ວຍໜຶ່ງຊະນິດແບບຍາວໆ ລຸ້ນຍາວແຕ່ຍາວ ຍາວແລ້ວກໍໃຫຍ່ກໍມີ. ເຈົ້າ ເຈົ້າ ແມ່ນແລ້ວ. ໂອ້ ແຕ່ວ່າລາຄາໄດ້ແຕກຕ່າງກັນບໍ່? ໂອ້ ວ່າເລື່ອງລາຄານີ້ ເຂົາເຈົ້າຕາມຄວາມນິຍົມທ້ອງຕະຫຼາດ ເມຍໄປຂາຍນີ້ກໍໜ່ວຍຍາວສ່ວນຫຼາຍເຂົາເຈົ້ານິຍົມນະ ໜ່ວຍຍາວນ້ອຍນີ້ນະ. ໜ່ວຍ ສ່ວນຫຼາຍ ເຈົ້າ ເຈົ້າ ຄືຫຼານໄປກິນຕຳບັກຫຸ່ງແຕ່ເຮືອນ ຄືສ່ວນຫຼາຍເຂົາເຈົ້າເອົາບັກຫຸ່ງຍາວໆ ເຂົາເຈົ້າ ເຈົ້າ ແມ່ນ. ເອົາໄປແຊບເນາະ ເຂົາເຈົ້າ ສ່ວນຫຼາຍເຂົາເຈົ້າມັກບັກຫຸ່ງຍາວ. ແບບວ່າເຂົາເຈົ້າມາສົ່ງຫວາ ຄືເຮົາໄປ ສ່ວນຫຼາຍເຮົາໄປສົ່ງເຂົາເຈົ້າ. ໄປສົ່ງເຂົາເຈົ້າເອງ. ເຈົ້າ ສົ່ງເຂົາເຈົ້າເອງ ເຂົາເຈົ້າໄປຂາຍຕໍ່ນະບັດນີ້. ເຮົາຂາຍແຕ່ບັກຫຸ່ງດິບ ບັກຫຸ່ງສຸກນີ້ເຮົາບໍ່ໄດ້ຂາຍ. ເອົາ ບັກຫຸ່ງສຸກນີ້ລະບໍ່ຂາຍນະ. ຂາຍບັກຫຸ່ງສຸກນີ້ຫວາ? ເຈົ້າ ບໍ່ໄດ້ຂາຍຫຸ່ງດິບ. ຫຸ່ງດິບກໍບາງຄັ້ງຄາວກໍເອົາໄປຢູ່. ສຸກຄາຕົ້ນນີ້ເລີຍຫວາ? ເຮົາໄປບົ່ມ. ໄປບົ່ມເອົາ. ເຈົ້າ ເຈົ້າ ໄປບົ່ມ. ໂອ້ ແບບວ່າຂາຍບັກຫຸ່ງສຸກບົ່ມ ແຕ່ສຸກຄາຕົ້ນນີ້ລາຄາແພງຈັ່ງໜຶ່ງອີກເນາະ. ສຸກຄາຕົ້ນລາຄາແພງຈັ່ງໜຶ່ງ ຫາກສ່ວນຫຼາຍກໍບໍ່ຢາກສຸກຄາຕົ້ນດອກ ເພາະເຮົາໄດ້ໄປບົ່ມໂລດນະ. ຄືເຫັນສຸກຄາຕົ້ນເດ້. ເຈົ້າ ກໍມີຢູ່ ເຈົ້າ ມີຢູ່. ມັນແຊບຕ່າງກັນເດ້ ເຮົາໄປບົ່ມກັບສຸກຄາຕົ້ນ. ແຊບຕ່າງກັນ. ເຈົ້າ ເຈົ້າ. ຊອງມື້ນີ້ບໍ່ໄດ້ຊອງຫຍັງ ຊອງມື້ບັກຫຸ່ງສຸກ ຢາກກິນ. ທາງພີ້ກໍ ໂອ້ ທາງພີ້ກໍ ເນາະ. ຄວາມຍາວ ຄັນເວົ້າແລ້ວວິທີ ຄັນວ່າສະຫຼຸບແລ້ວວິທີການປູກ ຫຼືວ່າຮັກສາ ແປວ່າລາຍໄດ້ລາຍຮັບກໍພໍສົມຄວນ. ເຈົ້າ ກໍພໍໄດ້ໃຊ້ຈ່າຍ. ພໍໄດ້ໃຊ້ຈ່າຍພໍສົມຄວນ. ເຈົ້າ ແປວ່ານອກຈາກຈະປູກບັກຫຸ່ງແລ້ວ ຍັງຊິປູກໝາກມັງກອນ ແລ້ວກໍປູກຜັກອື່ນໆອີກ. ເຈົ້າ ເຈົ້າ ປູກຜັກ ໝູນວຽນກັນໄປ. ເຈົ້າ ເຈົ້າ. ເດືອນນີ້ໄດ້ເກັບອັນນີ້ ເດືອນໜ້າເກັບອັນນັ້ນ. ເຈົ້າ ໂອ້ຍ ເງິນຊິເຂົ້າຖົງຜູ້ໃດລະບາດນີ້ນະ. ພໍໄດ້ໃຊ້ຈ່າຍກໍ ພໍໄດ້ໃຊ້ຈ່າຍ ບໍ່ລ່ຳລວຍເກີນໄປດອກ. ເຈົ້າ ເຈົ້າ. ເບິ່ງຊີ້ແຫຼະ ຮູ້ຂໍ້ມູນລຸງຊິຢາກໃຫ້ລຸງສອນແດ່ນະ ວິທີຫຍັງແດ່ນະ ຢາກສອນວິທີບົ່ມບໍ ຫຼືວ່າຢາກສອນກີ້ນ້ອຍວິທີປູກບໍ? ເຈົ້າ ເຈົ້າ. ຫຼືເຮັດຈັ່ງໃດ? ຢາກໃຫ້ລຸງໄດ້ສອນຈັກຢ່າງແດ່ນະ. ເອົາ ເຮົາໄປເບິ່ງໃນການປູກເນາະ. ປູກ ເອົາປູກຫວາ? ເຈົ້າ ປູກ. ພໍ່ລຸງມີເບ້ຍຫວາ? ກໍມີຢູ່ ເບ້ຍກໍມີຢູ່ ຂ້າພະເຈົ້າຍັງປູກນຳຢູ່. ໂອ້ ດຽວນີ້ ເອົ້າ ຄັນວ່າພໍ່ລຸງມີເບ້ຍນີ້ ຄັນສົມມຸດວ່າມີນັກແຟນລາຍການຢູ່ທາງບ້ານ ເຈົ້າ ເພິ່ນຢາກໄດ້ເບ້ຍແນວນຳລຸງໄປປູກ ເຈົ້າ ເຮັດຈັ່ງໃດ? ເຈົ້າ ບໍ່ເປັນຫຍັງ. ເຮັດຈັ່ງ ເພິ່ນໂທຫາເລີຍບໍ? ເຈົ້າ ໃຫ້ເພິ່ນໂທຫາຕາມເບີນີ້ແຫຼະເນາະ ແລ້ວກໍ ເບີໃດລະ? ເບີຂ້າພະເຈົ້າກໍ 7725464. 7725464. ເຈົ້າ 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 ບໍ່ເປັນຫຍັງ ໂອ້ ໂທມາໂລດ. ໂທມາຫາໂລດ. ລຸງຊິພາເຮົາປູກແທ້ບໍ່ນີ້? ບໍ່ເປັນຫຍັງ ໄປເບິ່ງເນາະ. ເອົາເປັນໄລຍະໜ້າດີກ່ອນບໍ່ລຸງ? ຄັນທາງຫຼານມີເວລາກໍບໍ່ເປັນຫຍັງ ຄັນບໍ່ມີເວລາ ເອົາໄລຍະໜ້າ ໄລຍະໜ້າກໍໄດ້ເນາະ. ໄລຍະນີ້ນີ້ໃຫ້ມິດຮັກແຟນລາຍການເຮົາໄປພັກກິນນ້ຳກິນໃນກັນສາກ່ອນຕົວະ. ເຈົ້າ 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 ບໍ່ເປັນຫຍັງ. ໃຫ້ເພິ່ນໄປພັກກິນນ້ຳກິນໃນ ເຈົ້າ ແລ້ວຈະຟ້າວປ່ຽນຊ່ອງໄປໃສ. ພ ຮັບຊົມສິ່ງທີ່ໜ້າສົນໃຈ ຫຼືວ່າອຸປະຖຳລາຍການຂອງພວກເຮົາດີໆກັນສາກ່ອນ. ແລ້ວໄລຍະໜ້າ ພໍ່ລຸງເພິ່ນຊິສອນກີນ້ອຍປູກໝາກຫຸ່ງ ຊິປູກແນວໃດ ຂັ້ນຕອນເຮັດແນວໃດ ໄດ້ເບ້ຍແນວໃດ ຕິດຕາມຊົມໃນໄລຍະໜ້າ. ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈກັນສາກ່ອນເນາະ. ເຈົ້າ ເຈົ້າ. ໄປ ກີນ້ອຍ ໄປ ເຮົາໄປເບິ່ງບ່ອນກ້າເບ້ຍນີ້ເລີຍ ປູກເລີຍ. ຢູ່ໃສ? ນີ້ແຫຼະ ບ່ອນນີ້ແຫຼະເຈົ້າ. ອໍ ອັນນີ້ແມ່ນບ່ອນກ້າເບ້ຍຂອງລຸງບໍ່ນີ້? ກໍຊິເອົາໄວ້ນີ້ແຫຼະ ມັນໃກ້ບໍ່ນ້ຳແດ່. ໂອ້. ແລ້ວກໍບ່ອນໃກ້ບ່ອນປູກນະ ເຮົາກ້າເບ້ຍໃກ້ກັບບ່ອນຊິປູກເລີຍແຫຼະນະ. ກ້າເບ້ຍໄວ້ກັບບ່ອນຊິປູກເລີຍ. ແລ້ວກໍໃຫ້ໃກ້ບໍ່ນ້ຳເຮົາອີກ. ບໍ່ນ້ຳເລີຍ. ໄປ ເຈົ້າ ເຂົ້າໄປ ເຈົ້າ ເຂົ້າໄປ. ໂອ້ ໄດ້ດົນປານໃດ. ຄືພວກນີ້ນີ້ແມ່ນລຸງຫັ້ນກ້າມາໄດ້ 15 ມື້ແລ້ວພວກນີ້. ໂຕນີ້ເດ້? ເຈົ້າ ຍັງບໍ່ທັນປູກໄດ້ເທື່ອໄດ໋ພວກນີ້. ໂອ້ ນີ້ລັກສະນະນີ້ກ້າໄດ້. ເຈົ້າ ກ້າໄດ້ 15 ວັນແລ້ວໂຕນີ້. 15 ວັນ. ເຈົ້າ. ເຮົາຕ້ອງໄດ້ ເຮົາເອົາຫຍັງມາໃສ່ກ້າມັນ ແກ່ນມັນ? ການກ້າເຮົານີ້ ເຮົາຕ້ອງເອົາດິນມາໃສ່ກ່ອນ ດິນທີ່ເຮົາປົນປະສົມກັບຝຸ່ນໄດ້ ຝຸ່ນບົ່ມເຮົາຫັ້ນແຫຼະ. ເຈົ້າ. ຝຸ່ນຊີວະພາບເຮົາແຫຼະ ປະສົມໃສ່ກັນ ມີຊາຍແດ່ ແລ້ວກໍເຮົາກໍເອົາດິນມາໃສ່ ກໍບໍ່ໃຫ້ເຮັດແໜ້ນເກີນໄປ ແລ້ວເອົາເມັດມາໃສ່. ເຈົ້າ. ເມັດນັ້ນໃສ່ສອງເມັດຕໍ່ ເຈົ້າ ຕໍ່ເບົ້າ. ເຈົ້າ. ນະ ເພື່ອມັນຮັບປະກັນແດ່ຊັ້ນນະ. ສ່ວນຫຼາຍມັນກໍແຕກໝົດຫັ້ນດອກ ແລ້ວກໍໄດ້. ແຕ່ວ່າ ສ່ຳນີ້ກ້າມາໄດ້ດົນປານໃດລະ? ກ້າໄດ້ 15 ວັນແລ້ວໄດ໋ນີ້ນະ. 15 ວັນ. ເຈົ້າ ອາຍຸໄດ້ 15 ວັນແລ້ວ. ແລະອາຍຸໄດ້ສ່ຳໃດເຮົາຈັ່ງຊິໄປປູກໄດ້? ປົກກະຕິແທ້ຂ້າພະເຈົ້າເຮັດຢູ່ນີ້ ເຮັດຕົວຈິງນີ້ມັນເດືອນໜຶ່ງ. ເດືອນໜຶ່ງເນາະ. ກໍປູກໄດ້ແລ້ວເຈົ້າ. ສ່ຳນັ້ນບໍ່ປູກໄດ້? ແມ່ນແລ້ວ ພວກນັ້ນມັນກຽມປູກແລ້ວພວກນັ້ນ. ສ່ຳນີ້ແມ່ນປູກໄດ້ແມ່ນບໍ່? ເຈົ້າ ແມ່ນແລ້ວນີ້ນະ ໄດ້ແລ້ວ. ສ່ຳນີ້ມັນ ເຈົ້າ. ອັນນີ້ແມ່ນເດືອນໜຶ່ງ. ເຈົ້າ ເດືອນໜຶ່ງແລ້ວນີ້. ເດືອນໜຶ່ງເຮົາປູກໄດ້. ເຈົ້າ. ອັນນີ້ພັນໜ່ວຍຍາວໄດ໋ພວກນີ້ໄດ໋. ເຈົ້າ. ເຈົ້າ ຮູ້ໄດ້ຢູ່ບ່ອນວ່າເຮົາເບິ່ງໃບຂອງມັນ ມັນຕ່າງດອກ. ໃບມັນແກບໆ ມັນຍາວ. ມີຢູ່ນີ້ຂອງລຸງນີ້ມີພັນຈັກພັນນີ້? ຢູ່ນີ້ມີສອງພັນ. ລຸງກ້າໄວ້ນີ້ ມີສອງພັນ. ມີສອງພັນ. ເຈົ້າ. ມີພັນປ້ອມ ມີພັນປ້ອມໃຫຍ່ກັບພັນຍາວ. ໂຕໃດພັນປ້ອມໃຫຍ່ລຸງ? ພັນປ້ອມໃຫຍ່ນີ້ພວກ ໂຕນີ້ແມ່ນພັນປ້ອມໃຫຍ່. ນີ້ບໍ່? ເຈົ້າ ແມ່ນປ້ອມໃຫຍ່ນະໂຕນີ້ນະ. ໂອ້ ເປັນລັກສະນະໃດ? ເຈົ້າ ລຸງ ມັນແຕກຕ່າງກັນດອກ. ອັນໂຕພັນປ້ອມໃຫຍ່ນີ້ເຫັນບໍ່? ເຈົ້າ. ອັນ ໂອ້ ຫຼານເບິ່ງມັນໃບມົນໃຫຍ່ໄດ໋. ໃບມົນແຫຼະ. ເຈົ້າ ບໍ່ແກກບໍ່ຫຼາຍ. ຄັນແມ່ນໂຕທີ່ວ່າ ຄັນແມ່ນພັນໂຕທີ່ວ່າຍາວໆ ມັນຈະມີໃບແຈກອອກ. ເຈົ້າ ຈາກນີ້ ເຈົ້າ ແກກຫຼາຍ. ໂອ້ ແລ້ວກໍຍາວຕ່າງກັນອີກ ໃບກໍຍາວໆອີກດ້ວຍເດ້. ເຈົ້າ ຍົກຕົວຢ່າງ ຕ່າງກັນຢູ່ ຍົກຕົວຢ່າງ. ລົງມາສົມທຽບ. ເຈົ້າ ເຈົ້າ ນີ້ຄືດັ່ງນີ້ເນາະ. ໂຕນີ້ມັນມົນເລີຍ ບໍ່ມີແກກຊັ້ນເລີຍແມ່ນບໍ່? ເຈົ້າ ຂະໜາດວ່າໃບມັນນ້ອຍສ່ຳນີ້ ໂຕນີ້ຂະໜາດວ່າໃບຍັງນ້ອຍສ່ຳນີ້ຫາກມີແກກຢູ່ແລ້ວ. ເຈົ້າ. ສະແດງວ່າແມ່ນໝາກປ້ອມຍາວ ອັນແມ່ນມັນໜ່ວຍຍາວໃຫຍ່ແລ້ວໂຕນີ້ນະ. ໂຕນີ້ປ້ອມໃຫຍ່ເຫັນບໍ່? ມົນແກກບໍ່ຫຼາຍເດ້ ໜຶ່ງ ສອງ ໂຕນີ້ໜຶ່ງ ສອງ ແຕ່ວ່າອາດຈະມັນຍາວຂຶ້ນຕື່ມ ມີແກກອີກຕື່ມ. ແມ່ນ. ມັນຫາກແຕກຕ່າງກັນໄປ ເບ້ຍມັນເກີດກ່ອນກໍອາດຈະໃຫຍ່ກວ່າ. ຖ້າວ່າທ່ານຜູ້ຊົມຢູ່ທາງບ້ານສົນໃຈນີ້ ໂທມາຫາລຸງໂລດ ບໍ່ວ່າຈະໄດ້ເບ້ຍພັນແນວໃດ. ແມ່ນແລ້ວ ບໍ່ເປັນຫຍັງ. ໂທມາຫາເພິ່ນເລີຍເນາະ. ເຈົ້າ. ຕາມເລກໂທລະສັບທີ່ຂຶ້ນຕາມໜ້າຈໍນີ້. ເຈົ້າ. ຢາກໄດ້ພັນໝາກຫຸ່ງແບບວ່າພັນປ້ອມ ຫຼືວ່າພັນຍາວ. ພັນຍາວ. ມາຫາເພິ່ນໂລດ ຫຼືວ່າຢາກຮູ້ສູດວ່າເພິ່ນເພາະພັນແນວໃດ. ເຈົ້າ. ບໍ່ເປັນຫຍັງ ຍິນດີຕ້ອນຮັບໂລດ. ບາດນີ້ເຮົາໄປປູກເລີຍເນາະລຸງເນາະ. ເຈົ້າ ເຈົ້າ ບໍ່ເປັນຫຍັງ ພຸ້ນເອົາໂຕມັນພໍປູກໄດ້ແລ້ວ ອາຍຸມັນຮອດແລ້ວໂຕນັ້ນ. ໄປ. ເຈົ້າ. ຮອດບ່ອນປູກນີ້ ປູກບ່ອນນີ້ເລີຍບໍ່ລຸງ? ເຈົ້າ ແມ່ນແລ້ວ. ບ່ອນນີ້ແຫຼະ ມັນລຸງໄດ້ກະກຽມແລ້ວ. ກະກຽມໄວ້. ເອົາລົດມາໄຖມາຫຍັງ ແຕ່ກີ້ມັນເປັນປ່າຫຍ້າຝຣັ່ງ. ຂັບລົດມາໄຖຄົບແລ້ວກໍຕັ້ງເປັນຝຸ່ນໃນທົ່ວເລີຍ. ໂຕນີ້ມັນຊິປູກ ຊິກຽມປູກ. ເຈົ້າ. ເນາະ ລຸງໄວ້ລົງມືແບບປູກສວນໝາກຫຸ່ງເຮົານີ້. ແມ່ນລະ ແມ່ນ. ແຕ່ວ່າເຮົາຊິປູກ ບາດນີ້ເຮົາສອງຄົນຊິປູກໂຕນີ້ເລີຍ. ເຈົ້າ. ດຽວນີ້ເລີຍ. ບ່ອນນີ້ເລີຍໂລດແຫຼະ ເຮັດຕົວຈິງໂລດ. ລຸງຈັບມາສອງອັນນີ້ ສົງໄສ. ເຈົ້າ ນີ້ໃຫ້ກີນ້ອຍປູກໂຕໜຶ່ງເນາະ. ເຈົ້າ. ລຸງປູກໂຕໜຶ່ງ. ເຈົ້າ. ກີນ້ອຍປູກອັນໜຶ່ງ ລຸງປູກອັນໜຶ່ງ. ເຈົ້າ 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 ເຈົ້າ. ມາປູກແຂ່ງກັນ. ເດີ ລຸງຊິປູກໃຫ້ເບິ່ງເດີ. ເຈົ້າ. ທຳອິດນີ້ ກ່ອນອື່ນເຮັດຫຍັງກ່ອນ? ກ່ອນອື່ນໝົດເຮົາຕ້ອງໄດ້ກຽມດິນນະ ກຽມບ່ອນເຮົາຊິປູກນີ້ກ່ອນ. ເອົາເນາະ. ຈ້ະ ເຮົາຂຸດຂຸມເນາະ ຂຸດຂຸມໜ້ອຍໜຶ່ງ. ດິນເຮົາໄດ້ໄຖພວນດິນໝົດແລ້ວແຫຼະ ບໍ່ມີບັນຫາຫຍັງດອກ. ເພາະການປູກໝາກຫຸ່ງນັ້ນ ເຮົາບໍ່ຄືເຮົາປູກຜັກ ປູກຜັກນະມັນເຮັດລະອຽດ ອັນນີ້ບໍ່ເຮັດລະອຽດປານໃດກໍໄດ້ດອກ ເພາະວ່າມັນເປັນພືດໃຫ້ໝາກເດ້. ພືດໃຫ້ໝາກເນາະ. ເຈົ້າ. ພືດໃຫ້ໝາກ ເຮົາບໍ່ເຮັດດິນແບບລະອຽດປານໃດ. ເຈົ້າ. ຂຸດເປັນເລກສູນໂລດ ມົນໆນີ້ແຫຼະ. ບໍ່ຖ່າຍອອກກວ້າງອອກໄກປານໃດ ເພາະດິນອ້ອມຂ້າງມັນຖືກຍົງ. ແຕ່ເຮົາຕ້ອງໄດ້ສັບໃຫ້ດິນມົນໆ. ເຈົ້າ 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 ເພາະມັນຍັງເປັນນ້ອຍໆຢູ່. ເຈົ້າ ເຈົ້າ ນ້ອຍໆຢູ່. ເຈົ້າ ນ້ອຍໆ ລົງໄປນີ້ກໍບໍ່ຫຼາຍປານໃດດອກ ຍັງ 12 13 ເຊັນນີ້ນະ ກໍໄດ້ລະໂຕນີ້ນະ. ແຕ່ວ່າ ເຮົາຂຸດນີ້ແຫຼະ ເຮົາຊິເອົາຝຸ່ນຄອກມາໃສ່ພື້ນບໍ່ໄດ້ເດ້ ບໍ່ຮອງພື້ນບໍ່ໄດ້. ບໍ່ຮອງ. ເຈົ້າ ຈຸດພິເສດມັນ ພື້ນໝາກຫຸ່ງນີ້ຕ່າງກັບພື້ນອື່ນໆ. ເຈົ້າ. ເພາະວ່າຄັນເຮົາໃສ່ຝຸ່ນຮອງພື້ນແລ້ວ ຮາກແກ້ວມັນຈະເປື່ອຍເນາະ. ອັນນີ້ຮາກແໜງເພິ່ນມັນຟູ. ເຈົ້າ. ເອີ ມັນຟູ ສະນັ້ນແລ້ວເຮົາປູກຕິດກ່ອນ ຫຼັງຈາກນັ້ນເມື່ອມັນຕິດແລ້ວ ເຮົາຈຶ່ງໃສ່ຝຸ່ນທາງຂ້າງພີ້. ເອີ ອັນນີ້ເຮົາຂວັດລົງກ່ອນໜ້ອຍໜຶ່ງ ແລ້ວເຮົາວາງເບິ່ງ ເອົາ ເພາະວ່າຢາກຮູ້ຈັກວ່າເຮົາມັນຂຸດເລິກບໍ່ ຫຼືວ່າຍັງຕື້ນຢູ່ເນາະ. ເຮົາວາງເບິ່ງ ຄັນວ່າເບິ່ງໜ້າດິນໃນເບົ້ານີ້ ມັນພຽງກັບໜ້າດິນທຳມະຊາດນີ້ ຖືວ່າໂອເຄລະ ໄດ້ລະ ປູກໄດ້. ໄດ້ແລ້ວ. ເຈົ້າ ຄັນມັນຍັງເລິກຢູ່ ບໍ່ໄດ້ເດ້ ຕ້ອງເອົາດິນລົງນະ. ຕ້ອງເອົາດິນລົງໃຫ້ມັນພຽງກັນ. ໂອ້ ມັນພຽງໄດ້ສ່ຳໃດສ່ຳໜຶ່ງນີ້ດອກ ກໍບໍ່ເຖິງວ່າຊິແທກຄັກແນ່ດອກ. ເຈົ້າ. ເຈົ້າ. ກໍກະດ້ວຍສາຍຕາປະມານ ພໍປະມານ. ເຈົ້າ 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 ແມ່ນແຫຼະ. ພໍປະມານ. ແລະຫຼັງຈາກນັ້ນ ຖ້າສົມມຸດວ່າ ເຈົ້າ. ເຮົາເບິ່ງແລ້ວໂອເຄເນາະ ມັນ ເຈົ້າ. ຊິໄດ້ແລ້ວປຶບ ເຈົ້າ. ປູກເລີຍ. ປູກເລີຍ ແລ້ວເຮົາກໍເອົາເບ້ຍນີ້ອອກຈາກເບົ້ານີ້. ເຮົາຊິອອກຈັ່ງໃດແດງໆ? ເອີ ອັນນີ້ກໍຕ້ອງໄດ້ເບິ່ງຄັກແນ່ເນາະ ກໍບໍ່ຍາກດອກ. ອັນເຮົາອອກນີ້ ເບົ້າໂຕນີ້ແຫຼະ ມັນມີຮູຢູ່ກົ້ນມັນນີ້ເນາະ. ໂອ້ ມີຮູນີ້ເນາະ. ເຈົ້າ ລຸງລະເອົາຫີນໃສ່ນີ້ນະ. ເອີ ຫີນແປະໆເນາະ ແລ້ວເຮົາຍູ້ກ້ອນຫີນໂຕນີ້ ຍູ້ເຂົ້າໄປນີ້ ມັນກໍອອກໂລດເບ້ຍ. ນີ້ ເອົາ ເດ້ ເດ້ ອອກໂລດນີ້ ອອກແລ້ວ. ໂອ້ ອອກໄດ້ແລ້ວ. ແລ້ວຫຼັງຈາກນັ້ນເຮົາກໍເອົາກ້ອນຫີນນີ້ອອກ. ກ້ອນຫີນອອກ. ດິນທີ່ສ່ວນເຫຼືອກໍໃສ່ ໃສ່ນີ້ເນາະ. ເຈົ້າ. ແລ້ວຫຼັງຈາກນັ້ນກໍປູກເລີຍ. ເອີ ຖືວ່າເຮົາຕ້ອງຈັບແບບເຂັ້ມຂຸ້ນແດ່ໜ້ອຍໜຶ່ງ ບໍ່ຢາກເຮັດຮຸນແຮງ ມັນຊິແຕກຫັກ. ເຈົ້າ. ຮາກແໜງມັນ ຄ່ອຍໆເນາະ. ຮາກແໜງໝົດແລ້ວນີ້ນະ. ແມ່ນເນາະ. ຮາກຕ້ອງການອາຫານໝົດທັງນັ້ນ. ຄ່ອຍວາງລົງ. ເນາະ. ວາງລົງແລ້ວ ຫຼັງຈາກນັ້ນເຮົາກໍມືຮັກສາໄວ້ແດ່ ບໍ່ໃຫ້ມັນງຽງຊ້າຍຂວາໄປເນາະ. ຄ່ອຍເອົາດິນລົງບາດນີ້ ລະວັງແຕ່ບໍ່ໃຫ້ດິນນີ້ອົມ ບໍ່ໃຫ້ດິນນີ້ອົມລຳຕົ້ນໄດ໋ ເວລາເອົາລົງນີ້ເດີ. ເຈົ້າ. ເອີ ໃຫ້ມັນພຽງກັບໜ້າດິນຢູ່ໃນເບົ້າຂອງມັນຄືເກົ່ານີ້ແຫຼະ. ເອີ ລະວັງທີ່ສຸດບໍ່ໃຫ້ດິນນີ້ເຂົ້າໄປອົມລຳຕົ້ນ. ຕຽມຫຸ່ງຍາກ ຍາກແນວໜຶ່ງ ຍາກເວລາປູກຈັ່ງຊີ້ແຫຼະ. ເອົາໃຈໃສ່ ເພາະເຮົາຮູ້ຈັກຫຼັກການມັນວ່າ ເຈົ້າ ຈຸດພິເສດແມ່ນຫຼັກການດອກ ອັນຜິວມັນ ໜັງມັນນີ້ ເປືອກມັນ ມັນບາງນະ. ເຈົ້າ. ຄັນດິນອົມລຳຕົ້ນແລ້ວ ມັນຈະເກີດເປັນເກືອໃນດິນນີ້ແຫຼະ. ເນາະ ບາດນີ້ຮຽບຮ້ອຍແມ່ນບໍ່? ເຈົ້າ. ແລ້ວເຮົາຕ້ອງໄດ້ຫົດນ້ຳເລີຍ. ຫົດນ້ຳ ຫົດນ້ຳ ເຈົ້າ. ຫົດເລີຍ ເຮົາກໍໄດ້ຫົດນ້ຳນີ້ ການຫົດນ້ຳນີ້ກໍຫົດອ້ອມໆຂ້າງໂລດລະ. ເຖິງຕົ້ນຕົວມັນກໍບໍ່ເປັນຫຍັງ ແຕ່ຢ່າໃຫ້ຫົດເກີນໄປ. ເອີ ຖືວ່າໃຊ້ໄດ້ລະສ່ຳນີ້. ໂອ້ຍ ງ່າຍໆ ເອີ ເຈົ້າ ເຈົ້າ ເຈົ້າ. ເອົາ ກີນ້ອຍປູກເບິ່ງດູ. ກີນ້ອຍເຮັດໃຫ້ເບິ່ງບາດນີ້. ເຈົ້າ ເຈົ້າ. ເອົາໃກ້ໆກັນນີ້ລະເນາະ. ເອີ ໃກ້ໆກັນນີ້ລະ. ໃກ້ໆກັນນີ້ລະ. ບໍ່ເປັນຫຍັງດອກ ຕາມນັ້ນ 3 ແມັດລະ. 3 ແມັດເນາະ. ປູກ 3 ແມັດຢູ່ນີ້ລະ 3 ແມັດ ນີ້ເນາະ. ເຈົ້າ. ຮຽບຮ້ອຍ. ເບິ່ງແລ້ວບໍ່ຍາກເລີຍເນາະລຸງເນາະ. ເຈົ້າ ເຈົ້າ ບໍ່ຍາກ ບໍ່ຍາກ ບໍ່ຍາກ. ວິທີການປູກ ເຈົ້າ ວິທີການປູກກໍງ່າຍໆ ບົວລະບັດຮັກສາກໍງ່າຍໆ ງ່າຍໆ ຄືຂັ້ນຕອນການປູກນີ້ຄືຊິຮູ້ກັນແລ້ວເນາະ. ນີ້ແຫຼະ ທ່ານຜູ້ຊົມຢູ່ທາງບ້ານຢາກຮູ້ວິທີການປູກ ບົວລະບັດຮັກສາ ຫຼືວ່າຢາກໄດ້ເບ້ຍນຳເພິ່ນເນາະ ຫຼືວ່າ ເວົ້າງ່າຍໆ ຫຼືວ່າຢາກໄດ້ບັກຫຸ່ງເພິ່ນນີ້ໄປຈຳໜ່າຍ ຫຼືວ່າຮ້ານຄ້າຕຳບັກຫຸ່ງແຫ່ງໃດເນາະ. ເຈົ້າ. ເອີ ບໍ່ຢາກໄປຊື້ນຳຕະຫຼາດ ໂທມາຫາເພິ່ນໂລດ. ເຈົ້າ. ບັກຫຸ່ງມີຫຼາຍຊະນິດ ຫຼາຍແບບ ເຈົ້າ ຫຼາຍແມ່ພັນອີກ. ເຈົ້າ. ມັກແບບປ້ອມພື້ນ ປ້ອມແບບໃຫຍ່ບໍ ປ້ອມພື້ນເມືອງບໍ ຍາວບໍ ຈັ່ງຊີ້. ເຈົ້າ. ເປັນກັນເອງຕົວະລຸງເນາະ. ເປັນກັນເອງ ບໍ່ເປັນຫຍັງ. ແຕ່ວ່າໄລຍະນີ້ກະ ເວລາ ອັນໄລຍະຕອນນີ້ນີ້ກະໝົດລົງພຽງເທົ່ານີ້. ເຈົ້າ. ແຕ່ວ່າຢ່າລືມໄລຍະໜ້າເປັນໄລຍະເຄັດລັບກະເສດທີ່ລຸງເພິ່ນຈະ ເຈົ້າ ເຈົ້າ ມີເຄັດລັບທີ່ດີໆມາບອກໃຫ້ມິດຮັກແຟນລາຍການໄດ້ຮູ້ວ່າ ໄລຍະນັ້ນເພິ່ນຊິບອກເບິດວ່າ ວິທີປູກຜັກແຕ່ລະຢ່າງ ວິທີປູກພືດແຕ່ລະຢ່າງ ເຈົ້າ ຕ້ອງມີເຄັດລັບຂອງແຕ່ລະເຄັດລັບ. ຖືກຕ້ອງແລ້ວ. ຊິເປັນແນວໃດ ຕ້ອງເອົາໄວ້ໃນໄລຍະໜ້າ. ໄລຍະນີ້ພັກຊົມສິ່ງທີ່ໜ້າສົນໃຈກັນສາກ່ອນເນາະລຸງເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ເມື່ອຍເນາະ ເມື່ອກີ້ເນາະ ບໍ່ໄດ້ຍາກເລີຍ ທີ່ລຸງສອນກີ້ນ້ອຍມາແບບ ເຈົ້າ ເພາະເວົ້າແລ້ວວິທີການປູກນີ້ກະ ຄືໝາກຫຸ່ງກະແຕກຕ່າງຈາກພືດຊະນິດອື່ນເນາະ. ເຈົ້າ. ປູກກະບໍ່ຍາກ ບາດນີ້ວິທີທີ່ຍາກ ເລື່ອງຍາກທີ່ການເຮົາເພາະພັນເບ້ຍ ເຮົາຊິເຮັດເບ້ຍຈັ່ງໃດຈັ່ງໃດຫັ້ນແຫຼະ. ແຕ່ວ່າໄລຍະນີ້ກໍເປັນໄລຍະເຄັດລັບກະເສດ ມິດຮັກແຟນລາຍການເນາະ. ຖ້າທ່ານໃດສົນໃຈເລື່ອງກ່ຽວກັບເບ້ຍ ຫຼືວ່າໝາກຫຸ່ງ ກໍສາມາດແນະນຳໂທລະສັບເຂົ້າມາຫາເພິ່ນໄດ້. ເຈົ້າ. ແຕ່ວ່າໄລຍະນີ້ເປັນໄລຍະເຄັດລັບກະເສດ ລຸງເພິ່ນຊິມີເຄັດລັບເລັກໆນ້ອຍໆ ມາໃຫ້ມິດຮັກແຟນລາຍການເຮົາໄດ້ຮູ້ຈັກກັນວ່າ ວິທີປູກ ເພິ່ນປູກໝາກຫຸ່ງມີເຄັດລັບແນວໃດ ບົວລະບັດຮັກສາມີເຄັດລັບກັນແນວໃດ ແລະ ຂາຍເພິ່ນໄດ້ກຳໄລກັນຈັ່ງໃດເນາະ. ເອົາລະ ຕອນນີ້ໃຫ້ລຸງນີ້ເວົ້າໃຫ້ມິດຮັກແຟນລາຍການເພິ່ນໄດ້ຟັງກັນເລີຍ. ບາງເທື່ອເວົ້າບໍ່ຊ່າງ ເຄັດລັບຂອງລູກເວົ້າໄປປຶບ ນັ້ນ ເພິ່ນເອົາໄປນຳໃຊ້ ປະສົບຜົນສຳເລັດອີກກໍມີເນາະ. ເອົາເລີຍ ຕອນນີ້ມອບໃຫ້ລຸງເປັນຄົນເວົ້າໄປເລີຍ. ເຈົ້າ ເຈົ້າ. ເລື່ອງປູກໝາກຫຸ່ງນີ້ກະວ່າບໍ່ມີເຄັດລັບກໍມີຢູ່ເນາະ. ເລື່ອງເຄັດລັບມັນພິເສດສຸດນີ້ແມ່ນວ່າເຮົາຕ້ອງອ່ານເບິ່ງລະດູປູກຫັ້ນລະ. ແມ່ນ ລະດູປູກຂອງມັນນີ້ແມ່ນອີງໃສ່ວ່າຕົວຈິງທີ່ເຮົາເຮັດນີ້ ເດືອນ 2 ສາກົນເຂົາເຈົ້າປູກນະ. ເດືອນ 2 ສາກົນ ເປັນເດືອນ 3 ບ້ານເຮົານະ. ເຮົາປູກເດືອນນັ້ນໂລດໃຫ້ໄດ້ ບໍ່ໃຫ້ກາຍເດືອນ 2 ຈັ່ງໃຫ້ສຳເລັດໃນການປູກໝາກຫຸ່ງ. ເຮົາປູກເດືອນ 2 ສາກົນແລ້ວ ໄດ້ 7 ເດືອນເປັນເດືອນ 9 ນະ. ເດືອນ 9 ສາກົນເຮົາໄດ້ຂາຍແລ້ວ. ແມ່ນ ເວລານັ້ນໝາກຫຸ່ງກໍແພງ. ແພງ ຍາມຝົນເດ້ ໝາກຫຸ່ງສຸກແພງ. ແມ່ນ ຍາມຝົນ ຄືວ່າຍາມຝົນນີ້ ຄືເປັນຜັກເປັນພືດຕ່າງໆ ເຈົ້າ ເພິ່ນວ່າໃນຍາມຝົນ ຫຼືວ່າໃນໄລຍະນັ້ນ ເຈົ້າ ເພິ່ນວ່າປູກຜັກຫຍັງກໍຢາກປູກຍາກ ສະນັ້ນວ່າເປັນຜັກເປັນພືດຜັກຕ່າງໆຕ້ອງແພງ. ແພງ ອັນນີ້ມັນເຄັດລັບຂອງລຸງ. ເຈົ້າ ເຈົ້າ ຕ້ອງປູກຊ່ວງເດືອນ 2 ເຈົ້າ ເຈົ້າ ເວລາເຮົາໄດ້ເກັບນັ້ນໃນຍາມຝົນ ໃນ ຊ່ວງເດືອນ 9 ມັນສຸກ ເຮົາຂາຍໝາກຫຸ່ງສຸກເດືອນ 9 ນີ້ມັນ ໂອ້ ໂອ້ຍ ແພງ ລາຄານີ້ເທີ ເຈົ້າ ເຈົ້າ ຫັ້ນແຫຼະ ອັນນີ້ເປັນເຄັດລັບ ແລະອີກ ເຈົ້າ ຕໍ່ໄປອີກ. ແລະເຄັດລັບອັນທີສອງ ການບົວລະບັດຮັກສານີ້ສຳຄັນສຸດເລື່ອງນີ້. ເລີ່ມແຕ່ເລີ່ມປູກຫັ້ນແຫຼະ. ເຮົາປູກນີ້ສຳຄັນທີ່ສຸດໃນມັນ ໝາກຫຸ່ງນີ້ ຈຸດພິເສດມັນຕ່າງກັບພືດອື່ນນະ ພືດໃຫ້ໝາກອື່ນມັນບໍ່ຄືກັນກັບມັນນີ້ໃດ໋. ໝາກຫຸ່ງນີ້ຮາກແໜງມັນບໍ່ລົງເລິກ ມັນຟູ. ມັນຟູແລ້ວ ເວລາເຮົາປູກຫັ້ນ ຄັນເຮົາໄປໃສ່ຝຸ່ນຮອງພື້ນຫັ້ນບໍ່ໄດ້. ຈະຕາຍ ຈະຍຸບ ຮາກແກ້ວເປື່ອຍໃນຕົວ ເລີຍເຂົ້າໃຈຜິດວ່າ ໂອ້ ມັນປູກຍາກແທ້ ບໍ່ແມ່ນ. ບໍ່ແມ່ນ ທີ່ຈິງແບບວ່າ ໂອ້ຍ ຢ້ານແຕ່ໝາກຫຸ່ງຂ້ອຍບໍ່ງາມ. ເຈົ້າ ເຈົ້າ ຢ້ານແຕ່ຫຸ່ງບໍ່ດີ. ແທ້ທີ່ຈິງເຮົາບໍ່ຮູ້ສູດຊື່ໆເນາະ. ແຕ່ວ່າໝາກຫຸ່ງນີ້ ເຮົາປູກນີ້ ເຮົາບໍ່ໄດ້ໃສ່ຫຍັງລົງໄປ. ບໍ່ຮອງ ບໍ່ ຮອງຫຍັງ. ເຈົ້າ ບໍ່ຮອງຫຍັງ ຂຸດລົງໄປ ເຈົ້າ ໃສ່ໂລດ. ເຈົ້າ ເຈົ້າ. ຈັ່ງພວກນີ້ໄປແລ້ວ ຢ້ານແຕ່ໝາກຫຸ່ງບໍ່ງາມ ໃສ່ປຸ໋ຍທັງຝຸ່ນເຂົ້າໄປ. ເຈົ້າ ເຈົ້າ ເຈົ້າ. ບາດເຮົາປູກແລ້ວມັນຕິດແລ້ວກະ ເຮົາຈຶ່ງຄ່ອຍເອົາຝຸ່ນໄປໃສ່ຕາມອ້ອມຂ້າງເປັນແຖວນະ. ມັນງາມຂຶ້ນເອງ. ນີ້ບໍ່ ສູດຂອງເພິ່ນ ເຄັດລັບຂອງເພິ່ນນີ້ບໍ່ໄດ້ຍາກ ງ່າຍໆ ງ່າຍໆເນາະ. ເຈົ້າ ເຈົ້າ. ນີ້ຖ້າທ່ານໃດສົນໃຈ ຢາກແນະນຳໂທລະສັບມາຫາລຸງເລີຍເນາະ. ເຈົ້າ ບໍ່ເປັນຫຍັງ. ໃນເບີໂທລະສັບທີ່ຂຶ້ນຕາມໜ້າຈໍຂອງ ເຈົ້າ ເຮົາຂຶ້ນໄວ້ໃຫ້ລຸງນີ້. ເຫັນບໍ່ລຸງ ຄືເມື່ອກີ້ນີ້ ສອງສາມອາທິດຜ່ານມາເມື່ອກີ້ ເພິ່ນກໍມີງານເປີດໂຕລົດໄຖຄູໂບຕ້າເດ້. ໂອ້ ຄວາມແຮງນີ້ ໂອ້ໂທ້ ໄຫວວາແລ້ວ ມາໄຖ ຊື້ມາເລີຍ. ຈັ່ງໃດຕໍ່ໄປລຸງກໍຊື້ມາ ລອງມາໃຊ້ລອງເບິ່ງ. ຂັບໂລດເດ້ ຂັບຂີ່ຂັບໂລດເດ້. ໂອ້ ຕັກໆໆໆມາເດ້. ໂອ້ ງານເປີດໂຕເດ້. ມີລຸ້ນອອກໃໝ່ ລຸ້ນ LC508 ຂະໜາດ 45 ແຮງມ້າ ແລ້ວກໍຍັງມີອີກລຸ້ນໜຶ່ງອີກນະ ລຸ້ນ ລຸ້ນ ໂອ້ ລຸ້ນ M7040. ໂອ້. ໂຕນີ້ຈະເປັນຂະໜາດ 70 ແຮງມ້າ. ໂອ້ ຄວາມແຮງ ໂອ້ ມາໄຖນີ້ສະບາຍ ສະບາຍ ສະບາຍແຫຼະ. ໄຖປ່າຫຍ້ານີ້ ແລ້ວກໍຊ້ຳມັນ ເພິ່ນຍັງໄດ້ເຊີນລູກຄ້າຈາກປະເທດລາວເຮົາໄດ້ເຂົ້າໄປຮ່ວມ ທີ່ວ່າເພິ່ນໄດ້ຈັດງານຢູ່ເມືອງໄທພຸ້ນແຫຼະ. ແມ່ນ ແຕ່ປັດຈຸບັນນີ້ມີກຸ່ມບໍລິສັດ ນໍລະສິງ ສປປ ລາວ ຮ່ວມກັບກຸ່ມບໍລິສັດຈຽງກຸບ ໜອງຄາຍ ເປັນຕົວແທນຈຳໜ່າຍລົດໄຖຄູໂບຕ້າ ຢູ່ທີ່ປະເທດໄທ ແລະ ນະຄອນຫຼວງວຽງຈັນອີກ. ເພິ່ນເປັນຕົວແທນຈຳໜ່າຍ ເຊິ່ງຈຳໜ່າຍໂດຍອິນຊີທອງມໍເຕີ. ທີ່ວັນນີ້ຄັນວ່າສົນໃຈຊິໄປຊື້ເພິ່ນກໍ ເຈົ້າ ອັນນັ້ນເດ້ ສະຖານທີ່ຕັ້ງກໍແມ່ນຢູ່ບ້ານໜອງດ້ວງ. ໂອ້ ໄກຢູ່ເນາະ ໄກຢູ່ນີ້ ຖະໜົນອາຊຽນ. ໂອ້ ເມືອງສີໂຄດຕະບອງນີ້ແຫຼະ ໄປໂລດ. ເຈົ້າ ເຈົ້າ ເພິ່ນຊື້ລາຄາເປັນກັນເອງກັນເອງ. ເຈົ້າ ຖ້າຜູ້ໃດສົນໃຈກໍໄປຕິດຕໍ່ໄດ້ໂລດ ລົດໄຖເຮົານີ້. ໄປຕິດຕໍ່ໄດ້ເລີຍ ນຳເພິ່ນໄດ້ເລີຍ. ແຕ່ວ່າມາຮອດຕອນນີ້ເວລາໝົດ ໝົດເວລາກັນ. ມີແຕ່ແຟນລາຍການເພິ່ນກໍບໍ່ຢາກຈາກ ເຮົາກໍບໍ່ຢາກຈາກ ເພາະວ່າເຮົາຢາກໃຫ້ຄວາມຮູ້ຜູ້ທີ່ບໍ່ມີວຽກເຮັດງານທຳ. ບາງເທື່ອເພິ່ນເບິ່ງລາຍການເຮົາໄປປຶບ ປູກບັກຫຸ່ງນີ້ກໍບໍ່ໄດ້ປູກຍາກເດ້ເນາະ ເພິ່ນວ່າ ເອົາໄປປູກລອງເບິ່ງ ຊິລອງປູກລອງເບິ່ງກ່ອນນາ ວ່າ ເປີດປູກໄປປູກມາ ມີອາຊີບ ໄດ້ຂາຍໄດ້ເປັນເງິນເປັນຄຳເປັນກ້ອນເດ້ ອາຊີບໄປ ທົດລອງປູກລອງເບິ່ງເນາະ. ຖ້າວ່າທ່ານຜູ້ຊົມທ່ານໃດ ຫຼືວ່າຈະປູກໄວ້ຄົວເຮືອນຄົວຊານ ປູກໄວ້ກິນກໍໄດ້ ບໍ່ມີບັນຫາ ຫຼືວ່າຈະປູກເປັນທຸລະກິດກໍໄດ້ ປູກໄດ້ ອັນຈະຖິ້ມທ້າຍໄວ້ໃຫ້ເນາະ. ເຈົ້າ ແຕ່ວ່າມາຮອດຕອນນີ້ເວລາໝົດ ໝົດເວລາ ກີ້ນ້ອຍ ກ່ອນຈະຈາກກັນກໍຕ້ອງຂໍຂອບໃຈຜູ້ອຸປະຖຳທາງລາຍການຂອງພວກເຮົາທຸກທ່ານກັນເລີຍ ແລະ ພິເສດຕ້ອງຂໍຂອບໃຈມິດຮັກແຟນລາຍການທຸກໆຄົນເນາະ ທີ່ຕິດຕາມຮັບຊົມລາຍການທຳກິນຢູ່ທີ່ລາວ ຕັ້ງແຕ່ຕົ້ນຈົນຈົບລາຍການ. ພິເສດສຸດໆ ຕ້ອງຂໍຂອບໃຈທາງພໍ່ລຸງສີທັດຫຼາຍໆ ຂໍຂອບໃຈຫຼາຍທີ່ສອນກີ້ນ້ອຍມາ. ເຈົ້າ ເຈົ້າ ເຈົ້າ. ກີ້ນ້ອຍກໍຮູ້ສູດແລ້ວ ເວົ້າພາສາເມືອງໆນີ້ ຊິລອງເຮັດລອງເບິ່ງນີ້. ເຈົ້າ ຂໍຂອບໃຈຫຼາຍ. ເອົາລະ ມາຮອດຕອນນີ້ ກີ້ນ້ອຍພ້ອມດ້ວຍລຸງສີທັດ ພ້ອມດ້ວຍທີມງານໝົດທຸກຄົນ ຕ້ອງຂໍກ່າວຄຳວ່າ ສະບາຍດີ.